ລັດຖະບານບອກຫ້າມປ້ຳຂຶ້ນລາຄາ ເລີຍອອກມາຂາຍນອກປ້ຳ, ຝາກທາງຂັ້ນເທິງລົງໄປເບິ່ງແດ່ ຫຼື ດຳເນີນກົດໝາຍຕາມທີ່ໄດ້ກຳນົດໄວ້. ປ້ຳນ້ຳມັນທາສີບໍລິຄັນ ເມືອງບໍລິຄຳໄຊ ແຂວງບໍລິຄຳໄຊ ເອົາອອກຈາກປ້ຳມາຂາຍຂ້າງປ້ຳໃນລາຄາແພງ, ປະຊາຊົນໄດ້ຮັບຄວາມເດືອດຮ້ອນ. ກໍຄືປ້ຳຫັ້ນບໍ່ຂາຍທຸກຄົນເນາະ, ກໍຄືໃຫ້ຄົນ ບໍ່ຮູ້ວ່າຊິເປັນພີ່ນ້ອງ ຫຼືວ່າເປັນພະນັກງານ ຫຼືເປັນຫຍັງບຸເນາະ, ໃນປ້ຳຫັ້ນບໍ່ຂາຍເນາະ, ກໍຄືເອົາມາຂາຍຢູ່ທາງນອກປ້ຳ, ຂາຍໃນລາຄາທີ່ມັນແພງເກີນເນາະທຸກຄົນ. ໂອ້ຍ ກໍບໍ່ຮູ້ຊິເວົ້າລະຂ້ອຍນະເນາະ. ຂຽວມີຄລິບໃຫ້ທຸກຄົນໄດ້ເບິ່ງ, ດຽວເຮົາໄປເບິ່ງຄລິບກັນເລີຍເນາະ. ປ້ຳນ້ຳມັນທາສີເນາະ ມີແຕ່ວ່າບໍ່ຂາຍໃຫ້ປະຊາຊົນ, ຂາຍໃຫ້ແຕ່ພວກລົດມາແກ່ເອົາຈັ່ງຊີ້ ແລ້ວກໍອອກມາຂາຍຢູ່ຂ້າງນອກ, ອອກບໍ່ຄ່ອຍຮອດປ້ຳ ແລ້ວກໍມາຂາຍຢູ່ນີ້ອີກ. ໂອ້ຍ ຈະແມ່ນ ໂອ້ຍ ອີ່ຕົນປະຊາຊົນເລີຍ, ເຮັດຄັກຂະໜາດປ້ຳນ້ຳມັນທາສີເດີ.